ສະບາຍດີທຸກຄົນ, ມື້ນີ້ພົບກັບຊ່ອງພາວພາສາອີກແລ້ວ. ມື້ນີ້ພາວພາສາພາມາກິນຜັດກະເພົາກຸ້ງ. ເບິ່ງແດ່ ໃສ່ຫົວກຸ້ງຫຼາຍຂະໜາດນັ້ນ ນ້ຳລາຍຍົວໆ. ແລ້ວກໍມີຜັກກິນກັບ ແລ້ວກໍມີອັນນີ້ ເຂົ້າເຈົ້າ ແລ້ວກໍໄຂ່ດາວ. ຕຽມ ສະບາຍດີ, ຂໍອະນຸຍາດສະບາຍດີ ຄັ້ງດຽວເດີ. ມືຂ້າງໜຶ່ງບໍ່ວ່າງຈັບກ້ອງ, ບໍ່ມີຫວ່າງຕັ້ງກ້ອງ ສຸເຈົ້າເອີຍ. ກິນຢູ່ຄົວທີ່ເກົ່າທີ່ເດີມ. ຂ້າງນອກອອກໄປກິນບໍ່ໄດ້ ຍຸງຫຼາຍ. ປວກກັດ ເຫັນບໍ່? ປວກຂຶ້ນເຮືອນ. ບໍ່ເຫັນຮອດຂອງກິນເນາະ ສຸເຈົ້າ, ບໍ່ມີບ່ອນປົງ. ໃສ່ເສື້ອຫຼາຍ. ຂໍອະນຸຍາດນຳເດີທຸກຄົນ. ເຫັນຢູ່ບໍ່? ໂອ້ຍ ແຕກ. ໂອ້ຍ ຈະເອ ເຈັບບໍ່? ເຈັບບໍ່ທຸກຄົນ? ເຈັບບໍ່ທຸກຄົນ? ທຸລັກທຸເລຂະໜາດໃນການກິນເຂົ້າຂອງເຮົາເນາະ. ເຮົາຕັກກຸ້ງມາເລີຍນີ້ ໃສ່ແບບຊີ້ ອອກຊະເນາະ ອັນນີ້. ນີ້ ນີ້ເດ້ ນີ້ເດ້ ພາມາຊ່ວຍລະ. ຍົກກິນແບບຊີ້ແຫຼະ. ຢາກໃຫ້ທ່ານຜູ້ຊົມເຫັນອາຫານຂ້ອຍ. ເລີດ. ລົງມື. ມີແກງຄືກັນ ແກງຫວານກອບໆ ກຸບໆ. ອັນນີ້ເຂົ້າເຊົ້າ ເຂົ້າທ່ຽງ ເຂົ້າແລງ. ກິນໄວແລ້ວມື້. ຕອນນີ້ເປັນເວລາ 12 ໂມງປາຍ ທ່ຽງແລ້ວ. ຂ້ອຍຊິລົດຫຸ່ນ. ຂ້ອຍໄດ້ກິນວັນລະມື້. ອຶດຂາຕັ້ງກ້ອງ ຈະຖືເອົາ ແນວນີ້ແຫຼະ ຊີວິດຢູທູບເບີ. ແຊບອີ່ຫຼີ. ເຮັດເອງ ແອງຖືກໃຈ. ໃຫ້ຄົນອື່ນເຮັດໃຫ້ມັນບໍ່ຖືກໃຈ. ເຮົາເຮັດເອງ ໃຜແດ່ຢາກກິນແບບໃດ ປຸງເອົາໂລດ ຕາມໃຈມັກ. ໝ່ຳກຸ້ງເຂົ້າໄປສອງໂຕ. ແລ້ວກໍຜັກອັນນີ້ ຜັກຫຍັງ? ຜັກຫອມປ້ອມຫວາ? ສຳລັບຄລິບນີ້ ເຮົາຊິຂໍຕົວລາໄປກ່ອນເນາະ. ແລ້ວກໍຝາກທຸກຄົນກົດໄລ ກົດແຊ ກົດຕິດຕາມຊ່ອງພາວພາສາແດ່ເດີ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ ບາຍ.